ສະບາຍດີ EP ນີ້ກຳມາທີ່ສະຫະພັນກຳມະບານແຂວງຈຳປາສັກ ເຊິ່ງເພິ່ນໄດ້ຈັດການແຂ່ງຂັນກິລາເປຕັງຢ່າງເປັນທາງການ ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 135 ປີ. ເຊິ່ງການແຂ່ງຂັນດັ່ງກ່າວໄດ້ຈັດຂຶ້ນທີ່ສະໜາມກິລາເປຕັງຂອງແຂວງຈຳປາສັກ ໂດຍມີຕົວແທນຈາກບັນດາສະຫະພັນກຳມະບານອ້ອມຂ້າງແຂວງ ແລະ ຫົວໜ່ວຍຕ່າງໆໃນທົ່ວແຂວງເຂົ້າຮ່ວມ. ເຊິ່ງການແຂ່ງຂັນກິລາເປຕັງຄັ້ງນີ້ດຳເນີນເປັນເວລາໜຶ່ງວັນ ແລະ ມີຜູ້ເຂົ້າຮ່ວມຢ່າງຫຼວງຫຼາຍ ເພື່ອຊິງຂັນລາງວັນ ແລະ ຂອງລາງວັນຈາກສະຫະພັນກຳມະບານແຂວງ. ເຊິ່ງການຈັດກິດຈະກຳດັ່ງກ່າວບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນ ກໍຄືວັນກຳມະກອນສາກົນຄົບຮອບ 139 ປີເທົ່ານັ້ນ, ແຕ່ຍັງເປັນການສ້າງຄວາມສາມັກຄີ ແລະ ເພີ່ມຄວາມຜູກພັນລະຫວ່າງບັນດາສະມາຊິກກຳມະບານໃນທົ່ວແຂວງອີກດ້ວຍ. ແລະ ນີ້ກໍແມ່ນ 1 ນາທີກັບຈອກນ້ອຍ EP ນີ້ ແລະ ພົບກັນໃໝ່ EP ໜ້າ. ໄປລະ ບາຍບາຍ.